ສະບາຍດີເມີທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ສຳລັບວິດີໂອນີ້ເຮົາຈະພາທຸກທ່ານໄປຖ່າຍຄລິບຢູ່ແຄມນ້ຳຊອງພຸ້ນແຫຼະເນາະ, ອອກໄປທາງລຸ່ມພຸ້ນນະ ແຖວທ່າເຮືອຫາງຍາວທຸກທ່ານເນາະ. ຕິດຕາມເບິ່ງນຳກັນເດີ. ມື້ນີ້ນ້ຳຊອງວັນທີ 10 ເນາະ, ນ້ຳຊອງກະຫຼຸດລົງຫຼາຍທຸກທ່ານ, ກະຫຼຸດລົງຈາກມື້ກ່ອນຫັ້ນຫຼາຍ, ແຕ່ວ່ານ້ຳກະຍັງຂຸ້ນຢູ່ເນາະ, ນ້ຳຍັງເປັນສີຂຸ້ນແຫ້ງເນາະ, ສີຂຸ້ນໜັກສົມຄວນຢູ່. ຄັນວ່າຊິໃຊ້ເທື່ອທຸກທ່ານ ດຽວຈະພາທຸກທ່ານລົງໄປພຸ້ນແຫຼະ ໄປຖ່າຍແຖວແຄມນ້ຳຊອງ ແຖວຮ້ານອາຫານແຖວນັ້ນເນາະ. ເຂົາເຈົ້າກໍເປີດປົກກະຕິຢູ່ບໍ່ທຸກທ່ານເນາະ, ແລ້ວກໍຈະໄປ ລົງໄປທາງຂົວຄອນກຣີດ ຂົວໃຫຍ່ພຸ້ນແຫຼະ. ເປັນເສັ້ນທາງຟາກແມ່ນ້ຳຊອງເນາະ, ເຮົາຕ້ອງໄດ້ຂ້າມຂົວແດງມາຟາກນີ້. ແຖວນີ້ ອັນຈະເປັນ ເອີ້ນວ່າເປັນແບບດິນຍັງວ່າງເປົ່າເນາະທຸກທ່ານ, ຍັງບໍ່ມີຫຍັງມາສ້າງເທື່ອ. ອັນນີ້ເປັນອັນນີ້ຄືກັນ. ຟາກແຄມນ້ຳຊອງຟາກນີ້ມີຮ້ານທີ່ເຂົາເປີດໃໝ່ເນາະ, ເປີດ ຫາກໍເປີດຫວ່າງອາທິດກ່ອນນີ້ແຫຼະທຸກທ່ານເອີຍ, ບໍ່ຈື່ ເຂົາເປີດວ່າຄ່າປີນີ້ ເຂົາວ່າ ໂອ້ ຢາກແປກໃຈວ່າເປັນຫຍັງເຂົາຄືວ່າຟ້າວເປີດແທ້ເນາະ. ປົກກະຕິແມ່ນຊ່ວງໝົດຊ່ວງລະດູຝົນນີ້ແມ່ນຈຶ່ງ ແຕ່ລະຮ້ານອາຫານຈຶ່ງແຫ່ກັນເປີດ, ແຕ່ວ່າປີນີ້ນີ້ຝົນຍັງຢູ່ລະດູຝົນເນາະ, ຍັງບໍ່ທັນໝົດລະດູຝົນເທື່ອ. ຮ້ານອາຫານຄືກໍມາ ຄືວ່າເປີດໄວຊີ້ນະເນາະ, ຮ້ານອາຫານ ແລ້ວກໍຫຼາຍຮ້ານອາຫານທີ່ວ່າຢູ່ແຄມນ້ຳຊອງຝັ່ງນີ້ ເຂົາກໍປັບປຸງ, ເຂົາກໍບໍ່ໄດ້ວ່າຈະລະມັດລະວັງເກີນໄປຫັ້ນນະທຸກທ່ານ, ນີ້ຄືແນວນີ້ເນາະ. ກໍແປກໃຈ ກໍເລີຍວ່າສອບຖາມເຂົາເຈົ້າວ່າ ເອົ້າ ເປັນຫຍັງປີນີ້ນີ້ນ້ຳຝົນກໍຕົກແຮງ ແຕ່ວ່າເປັນຫຍັງນ້ຳຊອງຄືບໍ່ຖ້ວມຄືປີກາຍນີ້ເນາະ. ເຂົາກໍວ່າ ໂອ້ ປີນີ້ເຂົາວ່າເຂົາປ່ອຍເຂື່ອນໄວເນາະ, ເພາະວ່າປີກາຍນີ້ແມ່ນຝົນຕົກໜັກ ແລ້ວກໍປ່ອຍນ້ຳເຂື່ອນບໍ່ທັນຊີ້ນະເນາະ, ນ້ຳກໍເລີຍວ່າຖ້ວມເນາະ. ປີນີ້ກໍເລີຍວ່າເຂົາກໍມີປະສົບການເນາະ, ຈາກປີກາຍນີ້ເຂົາກໍມີລະມັດລະວັງ ຊ່ວງລະດູຝົນນີ້ກໍປ່ອຍນ້ຳເຂື່ອນລົງໄວເນາະ, ນ້ຳກໍຈະບໍ່ຖ້ວມເນາະ. ກໍຈະ ຄືຈະບໍ່ຖ້ວມແຫຼະປີນີ້ທຸກທ່ານເນາະ, ກໍຈະໃຫຍ່ສຸດກໍສ່ຳມື້ວັນທີ 7 ຫັ້ນເນາະ, ວັນທີ 7 ທີ່ຜ່ານມານີ້ແຫຼະ, ວ່າໃຫຍ່ສຸດກໍຈະຂຶ້ນສູງປະມານນັ້ນເນາະ. ນ້ຳລົງກໍປົກກະຕິກໍລົງແບບນີ້ແຫຼະທຸກທ່ານ, ລົງແຮງ ເພາະວ່ານ້ຳມັນກໍມີຄອງ ມີຊາຍມັນເນາະ, ກໍລົງໄປຕາມຊາຍມັນແຫຼະ, ມັນກໍບໍ່ເປັນຫຍັງ. ແລ້ວກໍເຮົາປ່ອຍນ້ຳເຂື່ອນມັນໄດ້ເນາະ. ເຮົາກໍບໍ່ແນ່ໃຈຄືກັນວ່າມີເຂື່ອນບໍ່ເນາະ, ເພາະວ່າມີເຂື່ອນຢູ່ແຖວພຸ້ນແຫຼະ, ນ້ຳຊອງມັນມີເຂື່ອນຢູ່ທາງໃຕ້ພຸ້ນນະທຸກທ່ານ. ແຕ່ກໍບໍ່ແນ່ໃຈຄືກັນມັນເຂື່ອນແບບໃດເນາະ, ເປັນເຂື່ອນທຳມະດາບໍ ຫຼືວ່າເຂື່ອນໄຟຟ້ານີ້ບໍ ຫຼືວ່າຈັ່ງໃດທຸກທ່ານ. ຢູ່ຮ້ານອາຫານໂຕນີ້ເຂົາກໍເປີດ ຫາກໍເປີດໃໝ່ສົດໆນີ້ແຫຼະທຸກທ່ານ. ທ່ານໃດທີ່ໄດ້ມາກໍລອງມາແວ່ເຂົ້າເບິ່ງເດີ ຮ້ານອັນນີ້ ຮ້ານອາຫານສວນໄຂ່ມຸກສີດຳເນາະ. ຫາກໍເຮັດໃໝ່ນີ້ແຫຼະ ໂອ້ ງາມຢູ່ ສະອາດເນາະ. ກໍຈະມີແບບຊົມວິວພ້ອມຝັ່ງນ້ຳຊອງຫັ້ນ. ມື້ນີ້ວັນທີ 10 ກໍນ້ຳຊອງກໍຫຼຸດລົງຫຼາຍເຕີບທຸກທ່ານເນາະ. ອັນນີ້ຈະຈອດຖ່າຍໃຫ້ທຸກທ່ານເອົາເບິ່ງເຂດນີ້. ເຂດນີ້ຈະເປັນເອີ້ນວ່າເຂດຮ້ານ ຫຼືວ່າເປັນສວນຮ້ານອາຫານ ທີ່ຄົນມັກມາຊຸມແຊວ ມາກິນອາຫານກັນແບບນີ້ເນາະ. ອັນນີ້ກໍຈະເປັນເດີ່ນຫຍ້າ ແຕ່ລະ ລະດູຝົນນີ້ເຂົາກໍບໍ່ຄ່ອຍວ່າຈະເອົາ ຄ່ອຍມາຖາງມາຕັດອີ່ຫຍັງດອກເນາະ. ເປັນຮອດຊ່ວງໃດທີ່ຝົນບໍ່ຕົກ ຊ່ວງທີ່ຟ້າແດດນີ້ ຄົນກໍມັກມາແຄມປິງແຖວນີ້ເນາະ. ລົດໃຫຍ່ພຸ້ນແຫຼະ ເຂົາມັກມາຈອດແຖວນີ້ ມາເປັນຄອບຄົວ ມາເປັນໝູ່ເປັນຄູ່ເນາະ ຫຼາຍຄົນເຂົ້າມານັ່ງກິນແຖວນີ້ເນາະ. ເອົາຕັ່ງແຄມປິງມານັ່ງແຖວນີ້ ແລ້ວກໍກິນອາຫານເນາະ ກິນເບຍກັນ ຊົມວິວຫຍັງຕ່າງໆເນາະ. ລະດັບນ້ຳຊອງມື້ນີ້ທຸກທ່ານ ມື້ນີ້ມາຖ່າຍໃຫ້ທຸກທ່ານເຮົາໄດ້ເບິ່ງກັນ. ນ້ຳຊອງກໍຖືວ່າຫຼຸດລົງຫຼາຍເຕີບເນາະ ຫຼຸດລົງຈາກມື້ກ່ອນ ມື້ວັນທີ 7 ຫັ້ນເນາະ. ວັນ 7 ແຖວນີ້ມັນກໍຂຶ້ນສູງເຕີບເດ້ ແຖວນີ້ມັນຖ້ວມເດ້ນີ້ ທີ່ເຮົາມາຖ່າຍຕອນຊ່ວງວັນທີ 7 ຫັ້ນທຸກທ່ານເນາະ. ມັນກໍຫຼຸດລົງມາຫຼາຍແລ້ວເນາະ. ປົກກະຕິຈາກຈຸດທີ່ເຄີຍຖ້ວມເນາະ ມາຫຼຸດລົງນີ້ ເຂົາແທກມື້ນີ້ກໍອາຍຸ 2 ແມັດບໍ 2 ແມັດປາຍນີ້ບໍທຸກທ່ານ. ນີ້ເນາະ ມື້ນີ້ກະປະມານ 4 ໂມງເນາະ 4 ໂມງແລງເດີທຸກທ່ານ. ນີ້ຫຼຸດລົງ. ປີນີ້ໜ້າຈະປອດໄພ ບໍ່ໄດ້ຖ້ວມຫຼາຍເນາະ ບໍ່ມີຄວາມເສຍຫາຍຫຍັງຕ່າງໆທຸກທ່ານ ເພາະວ່າຮ້ານອາຫານທີ່ວ່າຢູ່ແຄມນ້ຳຊອງຫັ້ນ ກະສ່ວນຫຼາຍກະຖ້ວມແບບວ່າມີແຕ່ຖ້ວມຮ້ານເນາະ ຖ້ວມເປັນ ເອີ້ນວ່າເປັນພື້ນຮ້ານເນາະ ທີ່ວ່າເປັນເຮືອນແພທຳມະດານີ້ ທີ່ເຂົາເຈົ້າສ້າງຢູ່ລຸ່ມຫັ້ນ ມັນກໍຖ້ວມໄປຊື່ເນາະ. ສ່ວນຫຼາຍກໍບໍ່ມີຫຍັງເສຍຫາຍຫຼາຍປານໃດເນາະ. ໂຕະຕັ່ງເຂົາກໍເອົາຂຶ້ນໄວ້ຈຸດທີ່ສູງເນາະ ເອົາຂຶ້ນໄວ້ຈຸດທີ່ສູງໝົດເນາະ. ບໍ່ຄືປີກາຍນີ້ ປີກາຍນີ້ບໍ່ທັນຕັ້ງໂຕເລີຍ ປີກາຍນີ້ເນາະ ນ້ຳຂຶ້ນ ຝົນຕົກຄືມື້ຄືນນີ້ແຫຼະ ຝົນຕົກແຕ່ຊ່ວງຕອນຫົວແລງ ແລ້ວກໍໝົດຄືນ ຕື່ນມາມື້ອື່ນຕອນເຊົ້າແລ້ວແມ່ນນ້ຳຂຶ້ນສູງ ແລ້ວກໍຖ້ວມໝົດທຸກທ່ານເນາະ. ຄວາມໃຫຍ່ປີກາຍນີ້ເນາະ ແຖວນີ້ຖືວ່າໄປໝົດ ບໍ່ເຫັນຫຍັງເລີຍ ແຖວນີ້ຖ້ວມໝົດເນາະ ສະເພາະປີກາຍນີ້. ແຕ່ວ່າປີນີ້ຖືວ່າຫຼຸດລົງ ບໍ່ໄດ້ຖ້ວມມີຫຍັງເກີດຂຶ້ນເນາະທຸກທ່ານ. ເອົາ ມື້ນີ້ອັບເດດຕອນຊ່ວງຕອນວັນທີລ່າສຸດເນາະ ວັນທີ 10 ມື້ນີ້ເນາະ. ດຽວຈະພາທຸກທ່ານລົງໄປເບິ່ງແຖວຟາກລຸ່ມມັນເປັນຈັ່ງໃດເນາະ ຕິດຕາມເບິ່ງນຳກັນເດີ. ມື້ນີ້ຍັງມີແດດໜ້ອຍໜຶ່ງທຸກທ່ານເນາະ ມື້ນີ້ເນາະ ມີແດດຕອນຫົວແລງນີ້ແຫຼະ. ກໍເບິ່ງສະພາບອາກາດໂດຍລວມແລ້ວກໍຍັງມີໝອກ ມີເມກ ມີໝອກ ມີຫຍັງຕ່າງໆເນາະ ມີຕອນຊ່ວງຕອນເຊົ້າ ແລ້ວກໍຕອນແລງນີ້ກໍມີ. ສຳລັບນັກທ່ອງທ່ຽວກະມາທ່ຽວໄດ້ປົກກະຕິເດີທຸກທ່ານເນາະ ທ່ຽວໄດ້ປົກກະຕິເນາະ ມາລ່ອງເຮືອ ມາຂີ່ເຮືອຫາງຍາວໄດ້ປົກກະຕິເນາະ ມາທ່ຽວໄດ້ປົກກະຕິເລີຍເນາະ ບໍ່ມີບັນຫາອີ່ຫຍັງ. ຕົວນີ້ເປັນຣີສອດເປີດໃໝ່. ມາຈອດຖ່າຍໃຫ້ທຸກທ່ານເຮົາເບິ່ງເຂດນີ້ເນາະ. ອັນນີ້ເປັນເຂດ ຄມນ້ຳຊອງ ແຕ່ວ່າຢູ່ເຂດຟາກທາງໃນເມືອງເນາະ ລຽບ. ອັນນີ້ຈະເປັນໂຮງແຮມຣີສອດທີ່ຢູ່ລຽບຕາມແຄມນ້ຳຊອງທຸກທ່ານ ແຖວນີ້. ປົກກະຕິແມ່ນຄົນຈະມາກິນຄາເຟຢູ່ນີ້ແມ່ນແຫຼະ ມານັ່ງກິນຄາເຟຢູ່ນີ້ຫຼາຍ. ປົກກະຕິຢູ່ນີ້ຈະເປັນແຖວຟາກລຸ່ມ ມັນຈະເປັນແບບຄາເຟເນາະ ແຕ່ວ່ານ້ຳຫັ້ນຖ້ວມ ຫາກະລົງນີ້ແຫຼະທຸກທ່ານ ເພິ່ນຍັງບໍ່ທັນອະນາໄມເທື່ອເນາະ. ອັນນີ້ກະຫາກະຫຼຸດລົງເນາະ ເພິ່ນກະຍັງບໍ່ທັນເອົາຂຶ້ນອີ່ຫຍັງຕ່າງໆ. ອັນນີ້ກໍຖືວ່າເປັນລະດັບນ້ຳຊອງມື້ນີ້ທຸກທ່ານເນາະ ມັນຫຼຸດລົງຫຼາຍ. ຖ້າຝົນບໍ່ຕົກແດດສາມສີ່ມື້ໜຶ່ງກະເລີ່ມແຫ້ງແລ້ວເນາະ ເລີ່ມໃສ ໃສຂຶ້ນ. ອັນນີ້ເປັນແຖວຮ້ານອາຫານຍາມແລງເດ້ທຸກທ່ານ. ປີນີ້ບໍ່ຄ່ອຍວ່າມີນັກທ່ອງທ່ຽວມາກິນອາຫານຢູ່ທາງຟາກນີ້ປານໃດເນາະ. ເພິ່ນປັບປຸງເຮັດຄວາມງາມຄວາມສະອາດເນາະທຸກທ່ານ, ແຕ່ວ່າຄົນມາ ເຂົ້າມາກິນມານັ່ງຫຼິ້ນແຖວນີ້ ຫຼືວ່າມາທ່ຽວທາງຟາກນີ້ມີໜ້ອຍ ມີບໍ່ຫຼາຍ. ບໍ່ແນ່ໃຈວ່າມີຍ້ອນຫຍັງ. ນີ້ຟາກ ເອົາ ທຸກທ່ານເນາະ ອັບເດດໃຫ້ທຸກທ່ານເຮົາເບິ່ງກໍປະມານນີ້ເດີເນາະ.